ກໍຂໍກາບສະບາຍດີ ແລະກໍສະຫວັດດີພີ່ນ້ອງປ້ອງປາຍໝົດທຸກຄົນ ແລະ MC ທັງຫຼາຍ ບໍ່ວ່າຝັ່ງໄທຝັ່ງລາວ. ມື້ນີ້ກໍໄດ້ມາພົບກັບບ່າວຄຳຜົງບ້ານນາພີ່ນ້ອງ. ມື້ນີ້ກໍຢູ່ບ້ານຢູ່ຊ່ອງ, ມື້ນີ້ຈະພາທຸກຄົນມາເບິ່ງມາຊົມວິຖີຊີວິດບ້ານໄຮ່ບ້ານນາຂອງຊາວບ້ານຊົນເຜົ່າບຣູ ທຸກຄົນມາເບິ່ງມາຊົມນຳກັນ ວິທີການຢູ່ແບບໃດໄປແບບໃດ ທຸກຄົນໃຊ້ຊີວິດຢູ່ບ້ານໄຮ່ບ້ານນາ. ມື້ນີ້ກະຈະພາທຸກຄົນ ພີ່ໆນ້ອງໆ ມາເບິ່ງມາຊົມວິທີການຕຳສາດແບບບູຮານພີ່ນ້ອງ, ຕຳສາດແບບບ້ານໄຮ່ບ້ານນາ ເຮົາມາເບິ່ງມາຊົມນຳກັນ ແບບຕຳສາດງາມໆ ພີ່ນ້ອງ. ຜື ເອົາຜື ເອົາຜື ຜືກໍມາຈາກພາຍສຸຍ ເອົາມາຕຳສາດພີ່ນ້ອງ, ມາເຮັດສາດບ່ອນປູນອນ. ທຸກຄົນມາເບິ່ງມາຊົມວິທີການວ່າເພິ່ນເຮັດແນວໃດ, ມາເບິ່ງມາຊົມນຳກັນທຸກຄົນ. ມື້ນີ້ຈະພາທຸກຄົນໄປເບິ່ງໄປຊົມນຳກັນ. ມາ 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 ທຸກຄົນ ໄປ ໄປ. ເອີຍ ປ່ອງລະພັນ ປ່ອງລະພັນ ປ່ອງ ປ່ອງກໍປ່ອງ 2000. ອັນນີ້ມີແຕ່ 5000 ນີ້. ເອີ 5000 ບໍ່ປ່ອງ. ປ່ອງໜຶ່ງກໍເອົາປ່ອງລະພັນ ສອງປ່ອງເອົາປ່ອງ 2000. ເອີ ກໍຈົບ. ອາຫຍັງ ແນ່ລາວຊິຊື່ເລກແຫຼະຫາ ລາວຂີ້ຄ້ານກຳເມືອແລ້ວ. ອາຈານມັນເຖິກຕາເນາະ. ເຮີ້ຍ ມັນຈະຖ່າຍປະ ມຸດເຄັດດູກ່ອນ. ເງິນລະ 5000 ຕອນໃໝ່ ມາຕາມຂ້ອຍເດີ. ແລ້ວຈະປະຕອນ ເຂົ້າກ້ອງນະ. ແລ້ວລົງໃນນັ້ນຕິກຕັອກມັນຄືວ່າໄດ້ຊະ ບໍ່ ເຈົ້າລົງ ຕິກຕັອກ ຖ່າຍຮູບຄືປັນໃນອັນຄລິບລາວ. ເອີ ຖ່າຍບໍ່ ຖືໄປ ເຮັດກະຕ່າຍບໍ່? ເອີ ນັ້ນແຫຼະ ເລກກັນຜູ້ເຈົ້ານາຍນະ. ກະຕ່າຍ ກະຕ່າຍປອດ. ເຫຼືອອີກເລັກໄປຕໍ່ຄືໄອ້ພວກກະໂປບໍ່? ປາຕໍ່ ເລັກປາຕໍ່ ເລັກປາຕໍ່ ເງິນລະ 5 ໄປຕໍ່ບໍ່ໄດ້ເງິນໜັກ ຢາກເຫັນຊັບໄປ ກຳໄປໂດນພະໃຈບາດ. ໂອ້ຍ ໄປຕໍ່ພະໃຈ ໂດນແມ່. ເອີ ອັນນັ້ນ ເອົາມາເອງມາແລ້ວຈະໄປເຊັນນັ້ນ. ເອີ ຢອກຄືພວກອີນາຍນະ ຂາຍມາ ເຈົ້າຊື້ບໍ່ເລກ ປ້າ ເຈົ້າມີເງິນຈ່າຍ ຂ້ອຍມີ ນີ້ ນີ້ເງິນໃນກະເປົາ ບໍ່ ເຈົ້າມີເງິນ ເອົາມາແລ້ວ ຂ້ອຍ ຄົນແລ້ວກໍພໍ ເອີ. ອາຍຸອ່ອນກວ່າເຖົ້າຜິດພະເຮົາ. ດຽວເປັນເຮຍແທ້ຕິກຕັອກເພື່ອແທ້ນະ. ເຈົ້າໃຫ້ເຈົ້າໝາຍເລກໃຈ. ເອີ ບາງເທື່ອມັນແຊ່ໆນັ້ນ ຢ່າວ່າໄປເຈົ້າມາໃຫ້ 32 72. ແລ້ວເຫຼືອສັນ ເຫຼືອລີງ ລີງເດີ ລີງເດີ ລີງນະ. ເລກລີງ ເລກໃຈ ເລກລີງເດີ. ຮະ ເດີລ່າງໄງຊະ ເມື່ອກີ້ 32 ລ່າງ ລ່າງໄງ 32. ເອີ ລ່າງໄງ 32 ຂ້າງບົນ ບົນ ເອີ ເລກລີງ 6. ບັດນີ້ກໍຈະພາທຸກຄົນມາເບິ່ງວິທີການຕຳສາດແບບພື້ນບ້ານ ບ້ານໄຮ່ບ້ານນາເຮົາທຸກຄົນ ມາເບິ່ງ ມາເບິ່ງ. ອັນນີ້ກໍຈະເປັນ ເຂົາເອີ້ນຫຍັງນີ້ຫະ? ປະຊາ ກວາກ ກວາກ ປະຊາບຣູນີ້ຫວາ ກວາກ ວ່າກວາກບໍ່ນີ້? ໂອ້ ວິງວາງອັນນີ້ຫະ. ໂອ້ ປະຊາບຣູວິງວາງພີ່ນ້ອງ. ຊົນເຜົ່າບຣູ ຊົນເຜົ່າບຣູ ຕຳສາດ. ໂອ້ ປະຊາບຣູວ່າວິງວາງທຸກຄົນ. ວິງວາງຄືຫຍັງ? ບ່າວຄຳພົງກໍຍັງບໍ່ຈັກວ່າພາສາລາວເພິ່ນເວົ້າແນວໃດທຸກຄົນ. ເພິ່ນຕ້ອງໃຊ້ ເອີ ໄປ ໄປ. ເຊືອກຜຽກ ເຊືອກຜຽກທຸກຄົນ ເພິ່ນມາໃສ່ບ່ອນຕຳນີ້ ມາເບິ່ງດູທຸກຄົນ. ແບບຊີວິດບ້ານໄຮ່ບ້ານນາເຮົາຕຳສາດ ແຕ່ກີ້ເຂົາຕຳສາດແບບ ຕຳສາດແບບນ້ອຍໆຫັ້ນທຸກຄົນ ຕຳສາດທາງຢືນແຕ່ກີ້ຫັ້ນ. ກະຈັງຫວະໜຶ່ງທຸກຄົນ ແບບຕຳຜູ້ດຽວນີ້ ສອງຄົນຕຳຜູ້ດຽວບໍ່ໄດ້. ໃສ່ຜຽກ ໃສ່ຜຽກທຸກຄົນ ຂັ້ນຕອນທຳອິດ ກໍຈະມີແບບນີ້ແຫຼະທຸກຄົນ. ອັນນີ້ຈະເປັນແບບກີ່ທຸກຄົນ ກີ່ຕຳສາດແບບພື້ນບ້ານ ບ້ານໄຮ່ບ້ານນາເຮົາ ໃຊ້ຊີວິດປະຈຳວັນ. ໂອ້ ງາມໆ ເບິ່ງເພິ່ນຕຳນີ້ ມີສີ ຈະມີແຕ່ສີຂຽວນີ້ບໍ່ນີ້ຫະ? ຮະ? ແລ້ວໃຊ້ສີແດງຫະ? ໂອ້ ທຸກຄົນ ໂອ້ ຍັງຢູ່ລົດພຸ້ນເນາະ. ມື້ໜຶ່ງຈັກແຜ່ນໃນຕຳນີ້? ຫ້າແຜ່ນ. ມື້ລະສາມແຜ່ນ. ປາໂຕ ຈັກຫ້າກະຫ້າ. ສະແດງວ່າໄວເຕີບເນາະ ມື້ໜຶ່ງສາມແຜ່ນນີ້ບໍ່ໄດ້ທຳມະດາເດ້ນີ້ໃດ. ອັນນີ້ຈະເປັນແຜ່ນນ້ອຍທຸກຄົນ ຍັງບໍ່ສຸດພື້ມຢູ່ໃນເບື້ອງພື້ມນີ້ ພື້ມກໍພື້ມໃຫຍ່ເດ້ນີ້ ຊິປະມານມົງແມັດ 50 ພຸ້ນແຫຼະນີ້ຫາ ຄັນບໍ່ກວ່າ ກວ່າແຫຼະເນາະ. ຊິເຂົ້າ 2 ແມັດພຸ້ນ ຖ້າເປັນພື້ຍາວ ເພິ່ນກໍຈະໃຊ້ແບບສຸດພື້ມນີ້ທຸກຄົນ ກໍຈະເປັນແບບ 2 ແມັດເລີຍທຸກຄົນ. ໂອ້ໂຫ ດຽວແລ້ວແລ້ວ ມັນກໍໜັກຈົນ ມັນກໍໝູດກ້ອງຢູ່ຢ່າງນີ້ຄືກັນ ດຽວເຂົາບໍ່ຢາກເຂົ້າກ້ອງ. ເພິ່ນຈະໃຊ້ສີຈັກໜ່ອຍເປັນສີງາມ ສາດນີ້ຫັ້ນ. ປົກກະຕິພື້ນນີ້ຈັກພື້ນເທົ່າໃດເຂົາຂາຍດຽວນີ້ເນາະ? 60 ບໍ່ດຽວນີ້ຫາ? ແຕ່ກີ້ 30 40 ຍັງໄດ້ແຕ່ກີ້ຫາ. ດຽວນີ້ 60 ແລ້ວທຸກຄົນ ມາຂາຍກໍພໍໃຊ້ 60 ກໍດີ ແບບມັນສາດນີ້ກໍດີ ມາໄລ່ໃສ່ເຊືອກພຽກນີ້ກໍຫ້ວຍ ໝົດເປັນໃນປາຍສອງໃນແລ້ວເດ້ນີ້ເດ້ ພື້ນດຽວນີ້. ເອົາມາຈາກໄຟຊຸຍທຸກຄົນ ພື້ນນີ້ກໍດີ. ໂອ້ ຖືກບ່ອນຍາວລະດັບ 2 ແມັດ 2 ແມັດກວ່າພຸ້ນ. ມາເບິ່ງພື້ນເພິ່ນທາງນີ້ທຸກຄົນ. ອຸປະກອນທີ່ເພິ່ນກະກຽມກໍຈະມີແບບວ່າເຊືອກພຽກ. ປາໂຕ ດູນີ້ ເຊືອກພຽກ ເຊືອກພຽກກະກຽມຊິຕຳສາດ. ອຸປະກອນ ມາເບິ່ງບາດນີ້ ພື້ນທາງນີ້ ເຕັມຄັນລົດເລີຍນີ້ ພື້ນນີ້ ມາເບິ່ງດູທຸກຄົນນີ້ ກະກຽມຕຳນີ້ ຕຳເປັນສິນຄ້າຂາຍທຸກຄົນ ກໍໃຊ້ໃນຄອບໃນຄົວ. ຫຼັງຈາກເຫຼືອຄອບຄົວ ມັນກໍຈະມີແບບສີທຸກຄົນ ເພິ່ນຍ້ອມແລ້ວແລ້ວທຸກຄົນນີ້ ເພິ່ນຍ້ອມແລ້ວແລ້ວ ສີແດງ. ໂອ້ ງາມຫຼາຍທຸກຄົນ ມາເບິ່ງນີ້. ອໍ ໂຕ ມັກສີຫຍັງ ເພິ່ນຕຳໃຫ້ໄດ້ທຸກຄົນ ຂໍພຽງສັ່ງເພິ່ນ ສັ່ງເພິ່ນ ເພິ່ນເຮັດໃຫ້ໄດ້. ມີທຸກສີ ມີທຸກລະບົບທຸກຄົນ. ອາຊີບຫຼັກໆກໍຄືຕຳສາດ ຢູ່ບ້ານເຮົາກໍບໍ່ມີຫຍັງມາກມາຍທຸກຄົນ. ພື້ນນີ້ກໍເປັນພື້ນທຳມະຊາດ ເກີດຈາກທຳມະຊາດ ໃຜຢາກໄດ້ກໍໄປເອົາທຸກຄົນ. ໂຕ ມາເບິ່ງດູ ເຕັມຄັນລົດໜຶ່ງນີ້ ເພິ່ນກະກຽມຕຳສາດທຸກຄົນ ກໍຈະໄດ້ຫຼາຍຢູ່ນີ້ ບໍ່ທຳມະດານີ້ແຫຼະນີ້. ໂຕ ພຸ້ນ ເອົາສີໄປໃສ່ກ່ອນ ເພິ່ນວ່າ ບໍ່ໄດ້ໃສ່ສີໃຫ້ທ່ານຜູ້ຊົມເບິ່ງ. ແຕ່ມັກປະເພດສາດຂາວກໍເພິ່ນຕຳມາມີແຕ່ຂາວ ມັກພາຍສີເພິ່ນກໍຕຳມີແຕ່ສີທຸກຄົນ ຕຳເປັນສິນຄ້າ. ອັນນີ້ຈະເປັນສີ ໂອ້ ສີຫຍັງອັນນີ້ຮະ? ສີມ່ວງ ແບບສີອິດນີ້ເນາະນີ້ ຢາກຄືແບບອິດໆນີ້ ມ່ວງ ສີມ່ວງແກ່ ງາມໆທຸກຄົນ. ກໍຈະມີສະຫຼັບຊັບຊ້ອນສີກໍດີ ມັກສີຫຍັງ ມັກສີຫຍັງ ມາເບິ່ງທຸກຄົນ. ຈັກໜ້ອຍເພິ່ນຕຳແລ້ວ ຈະພາທຸກຄົນໄປເບິ່ງວ່າງາມສ່ຳໃດ ຂີ້ຮ້າຍສ່ຳໃດ. ອັນນີ້ກໍແມ່ນເພິ່ນຕຳແລ້ວແລ້ວນີ້ທຸກຄົນ. ອໍ ໂຕ ອະລັງການອີ່ຫຼີພື້ນນີ້ເນາະ. ເອົາພື້ນປີນີ້ ຕົກມາເດືອນ 5 ເດືອນ 6 ຈັກໜ້ອຍນີ້ມັນປົ່ງໃໝ່ພື້ນທຸກຄົນ ກຳລັງປົ່ງໄປ ດຶງເອົາ ດຶງເອົາໄດ້ ບໍ່ໄດ້ກ່ຽວທຸກຄົນ. ພື້ນແບບພື້ນທຳມະຊາດ ເກີດຈາກທຳມະຊາດ ໃຜດຸກໍໄປເອົາໂລດທຸກຄົນ. ກະໄກເຕີບ ໄປເອົາຈາກບ້ານໄປນີ້ກະປະມານມົ້ງ 3 ກິໂລ 4 ກິໂລນີ້ແຫຼະທຸກຄົນ ຄັນບໍ່ກວ່າ. ເກີດຈາກທຳມະຊາດ ບ້ານເຮົາອຸດົມສົມບູນຫຼາຍຢ່າງ ເກີດເປັນພື້ນ ເພິ່ນກໍເອົາມາຕຳສາດທຸກຄົນ. ໂອ້ ຄົນເຮົານີ້ກໍດີເນາະ ບໍ່ໄດ້ທຳມະດາ. ແຕ່ເກົ່າເຫັນແຕ່ເຂົາເອົາເຕີຍ ໃບເຕີຍ ໃບເຕີຍມາຕຳສາດ. ອັນນີ້ພື້ນ ພື້ນນີ້ຈະຄັກກວ່າໃບເຕີຍທຸກຄົນ. ລາຄາກະ 60 ພັນ ກະຄຸ້ມຄ່າ ເພາະວ່າມັນມັນທຸກຄົນ. ໂອ້ ຕຽງນີ້ເຮັດແລ້ວລະ ຕຽງນີ້ເນາະ ຊ່າງເຮັດຫ່າງແທ້ນີ້ຫາ. ປາໂທ້ ເຮັດແນວໃດຊິຍ້ອນຈັກໜ້ອຍນີ້ ສົງການນີ້ເຮັດແນວໃດນີ້ ຂ້ອຍຊິຍ້ອນແນວນີ້ຈັກໜ້ອຍໃດ ຍັງເຮັດບໍ່ສຳເລັດຢູ່. ມື້ນີ້ກໍຈະພາທຸກຄົນມາເບິ່ງມາຊົມຂັ້ນຕໍ່ໄປ ເພິ່ນຫາກໍເລີ່ມກໍ່ນີ້ຮະ ໃສ່ສີ ກຳລັງໃສ່ສີທຸກຄົນນີ້ ມາເບິ່ງດູນີ້ ໂຕຫັ້ນ ສີຂຽວກັບແດງຊົມພູເດ້ນີ້ເນາະ ແດງສີຊົມພູ ຮະ ແດງບານເຢັນ ແດງບານເຢັນ. ໃຫ້ມັນແຕກກິນໂຕແນ່ ໂອ້ຍ ໃຫ້ໄປຕ່າງປະເທດແນ່ ທີ່ຕ່າງປະເທດເຮັດນຳບໍ່ໄດ້ ຕີນກໍປົດອອກຕີດອກຖ້າວ່າ ດຽວຮອດມື້ຕຳແຜ່ນໃຫຍ່ຈະມາຖ່າຍ ຍັງແຜ່ນໃຫຍ່ເພິ່ນວ່ານີ້ ແຜ່ນນ້ອຍນີ້ ໄດ້ຜືນໜຶ່ງແລ້ວບໍ່ແຕ່ເຊົ້ານີ້? ສອງແລ້ວ ຫ້ວຍ ສະແດງວ່າມື້ໜຶ່ງສີ່ຜືນເດ້ນີ້ເນາະ ແຕ່ນີ້ຫາຄ່ຳນີ້ ຈັກໜ້ອຍກໍແລ້ວແລ້ວນີ້ຫາ. ຊາດອາປົກ ຄືຕະກີ້ຫັ້ນເຂົາບໍ່ຕຳເນາະ ຊາດອາປົກຊັ້ນໆຫັ້ນເດ້ ມັນໝົດຍຸກແລ້ວນະເນາະ ຈະເປັນຜືນນາ ຕຳຜູ້ດຽວນະຮະ. ໄມ້ນີ້ກໍຈົດກົງຍັງບໍ່ປ່ຽນຢູ່ ໄມ້ນີ້ກໍດີ ເອົາມາໃໝ່ ເດ້ ໄມ້ຄ້ຳໄມ້ຄູນເດ້ ໄມ້ນີ້ຮະ ເອົາມາໃໝ່ເດ້ ປານເພິ່ນອຶດໄມ້ນີ້ເນາະ ໄມ້ຈະບໍ່ໄດ້ອຶດນີ້ ຄວາມຂີ້ຄ້ານໄປຫາເກັບເອົາໃນ ໂອ້ໂທ້ ບໍ່ໄດ້ກັບປະຕູເຂົາໄປເອົາ ມັກຍາວກໍຕຳຍາວທຸກຄົນ ຖາມວ່າມັກຍາວສ່ຳໃດ ມັກຍາວເຮົາກະເອົາອອກຍາວໆຮອດພຸ້ນກໍໄດ້ ແຕ່ວ່າປູສຸດຫ້ອງເລີຍກໍໄດ້ ເພິ່ນເຮັດໃຫ້ໄດ້ໝົດ ອີງຕາມສັ່ງ ຍັງບໍ່ມີຜູ້ເຮັດໃດ ມື້ລະແຜ່ນເທົ່ານັ້ນ ມື້ລະແຜ່ນກໍສ່ຳສອງສາມແຜ່ນເນາະ ມັນກວ້າງ ເຈົ້າເບິ່ງດູນີ້ ຊຸດຫ້ອງເຮືອນ ຊຸດຫ້ອງເຮືອນນີ້ ຍາວກໍໄດ້ທຸກຄົນ ເພາະວ່າເຮົາຢາກໄດ້ຍາວຫຼາຍ ເຮົາກໍອອກໄປພຸ້ນຈົນສຸດພຸ້ນ ເວລາເພິ່ນກໍ່ທຳອິດ ເພິ່ນກໍຈະໃສ່ໂຕນັ້ນທຸກຄົນ ມາສັກເອົາໄດ້ ແບບສັກເອົາໄດ້ ເພິ່ນສັກແບບນີ້ທຸກຄົນ ສັກ ສັກ ສັກຈົນມັນພໍພຸ້ນແຫຼະ ຈັ່ງໄດ້ຕັດອັນນີ້ຫາ ຈັກຊິເວົ້າແນວ ບ່າວຄຳພົງບໍ່ຈັກແນວເວົ້ານີ້ຫາ ມັນເປັນແບບ ຍັງບໍ່ຈັກຢູ່ວ່າແມ່ນຫຍັງອັນນີ້ຫາ ໄດ້ຍິນແຕ່ພາສາເພິ່ນເວົ້າວ່າວິງວາງ ວິງວາງ ບໍ່ຈັກດອກ ຂ້ອຍກໍຍັງບໍ່ຈັກໃດ ພາສາລາວຈັກເຂົາເອີ້ນແນວໃດ. ໂອ້ ບໍ່ລົມແຮງແທ້ມື້ນີ້ ຮະ ເຮັດ ໂອ້ຍ ຈັກໜ້ອຍຈັ່ງເຂົ້າງານ ຫາກໍເລີກງານນີ້ ມາເບິ່ງຕຳສາດກ່ອນ ໃຫ້ທ່ານຜູ້ຊົມເບິ່ງກ່ອນວ່າເຮັດ ວິທີການເຮັດແບບໃດ ການຕຳສາດ. ຊີວິດການເປັນຢູ່ຂອງບ້ານໄຮ່ບ້ານນາ ກໍໃຊ້ຊີວິດແບບບ້ານໆທຸກຄົນ ຢູ່ບ້ານຢູ່ຊ່ອງກໍມາເຮັດວຽກເຮັດງານແບບນີ້ ແລ້ວທຸກຄົນກໍເປັນສິນຄ້າ ສົ່ງຂາຍແຜ່ນລະ 60,000 ແຜ່ນລະ 60,000 ທຸກຄົນ. ຕອນນີ້ເພິ່ນກໍຕຳໄດ້ຫຼາຍແລ້ວທຸກຄົນ ຈັກໜ້ອຍຊິພາທຸກຄົນໄປເບິ່ງໄປຊົມວ່າຂີ້ລ້າຍງາມສ່ຳໃດທຸກຄົນ. ແຕ່ຕອນນີ້ເພິ່ນກໍກຳລັງຕຳຜືນທີສາມ ອັນນີ້ຈະເປັນຜືນທີສາມ ກະບໍ່ດົນອີກກໍແລ້ວ ກໍຈະເປັນຜືນທີສີ່ ໂອ້ ກໍສຸດຍອດເລີຍທຸກຄົນ. ການຕຳສາດກໍໄວສົມຄວນ ແບບບ້ານໄຮ່ບ້ານນາເຮົາໃຊ້ຊີວິດປະຈຳວັນກໍມ່ວນໄປແບບໜຶ່ງ. ຄືຄຳບູຮານເພິ່ນເວົ້າແຫຼະ ດຸແລະດີ ຊູຊີແລະໄດ້ ໃຜດຸແລະໄດ້ທຸກຄົນ. ອັນນີ້ກໍເປັນເງິນເປັນຄຳຄືກັນ. ຄວາມມັນນີ້ກວ່າສາດທີ່ເພິ່ນສົ່ງຂາຍເຖິງພີ່ນ້ອງ ມັນ ເພາະວ່າຜືນີ້ເພິ່ນກໍເອົາມາຕາກໃຫ້ມັນແຫ້ງເສຍກ່ອນ ຕາກແຫ້ງແລ້ວເພິ່ນກໍໄດ້ຈັກ ຈັກແລ້ວ ຫຼັງຈາກຈັກແລ້ວ ບາດນີ້ເພິ່ນກໍໄດ້ມາເກັບມ້ຽນປະມານຊ່ວງໜຶ່ງພຸ້ນແຫຼະ ເສັດສິ້ນຈາກວຽກຈາກເຂົ້າໄຮ່ເຂົ້ານາ ເພິ່ນກໍມາຕຳສາດມາຍ້ອມຜື ໂອ້ ຫຼາຍຂັ້ນຕອນທຸກຄົນ. ວິທີການຕຳສາດນີ້ກໍບໍ່ແມ່ນຂັ້ນຕອນດຽວ ແມ່ນເອົາມາຕຳໂລດ ແຕ່ທຸກຄົນມາຍ້ອມ ຜູ້ບາງຄົນບໍ່ເປັນນີ້ກໍ ໂອ້ ສີນີ້ກໍຈະບໍ່ອັນນັ້ນເດີ ບໍ່ຕິດທຸກຄົນ. ຖືວ່າເພິ່ນນີ້ຊຳນານ ການຊຳນານນະ ຊ່ຽວຊານຫຼາຍເຕີບແລ້ວນີ້ ບໍ່ໄດ້ທຳມະດາແຫຼະ ເວົ້າຊັ້ນແຫຼະ ແບບສີມືແຫຼະ ເວົ້າຊັ້ນລະ. ມາຕຳສາດນີ້ ຄັນມັກໃຜວ່າໃສ່ສີໝົດກໍໄດ້ທຸກຄົນ. ບໍ່ ມື້ນັ້ນຫັ້ນໂຕເຮົາເຮັດຕະກະໂລຫັ້ນເນາະ ມື້ນັ້ນມັນງາມ ແຕ່ວ່າອັນ ໃສ່ສີຫຼາຍໆກໍງາມທຸກຄົນ ໃຜມັກພາຍສີໃສ ມີແຕ່ສີກໍງາມ ຫາກແຕ່ວ່າເປືອງມູນຄ່າແດ່ຈັກໜ່ອຍ ເພາະວ່າເຮົາຍ້ອມຜືໃສ່ຊື້ນ້ຳສີທຸກຄົນ. ແຕ່ວ່າພຽກນີ້ຄືເກົ່າ ສ່ຳເກົ່າ. ໝົດຈັກໃນນີ້ ສອງໃນບໍ່? ໃນໜຶ່ງ ຜືນນ້ອຍຈະເປັນໃນໜຶ່ງ ແຕ່ວ່າຜືນໃຫຍ່ນີ້ຈະຕົກມົ້ງໃນປາຍ ຫຼື ສອງໃນພຸ້ນແຫຼະທຸກຄົນ. ໄລ່ມູນຄ່າກະເບິດຫຼາຍເຕີບ ເພິ່ນຕຳນີ້ກໍດີ ແຕ່ວ່າເພິ່ນຂາຍຜືນ 60 ກະຍັງດີທຸກຄົນ ມາຊື້ກໍດີ ເຮົາບໍ່ໄດ້ຕຳເດ້. ໄປເອົາກໍພໍແຮງ ເອີ ໄປເອົາກໍພໍແຮງ ລົງທຶນໄປເອົາຜືນີ້ ມັນທາງຍາວເຂົ້າໄກທຸກຄົນ ແຕ່ວ່າຜືນທຳມະຊາດຢູ່ ຢູ່ໄກ ບາງບ່ອນອາດຈະບໍ່ມີຜືນີ້ທຸກຄົນ. ມື້ນີ້ກໍຈະມາຣີວິວໃຫ້ພີ່ໆນ້ອງໆເຮົາເບິ່ງ ແບບວິຖີຊີວິດບ້ານນາທຸກຄົນ. ຕຳສາດແບບບູຮານ ຢູ່ບ້ານໄຮ່ບ້ານນາເຮົາ. ຫຼັງຈາກໄດ້ຕຳແລ້ວທຸກຄົນ ບັດນີ້ບ່າວຄຳພົງກໍຈະພາທຸກຄົນມາເບິ່ງມາຊົມສາດທີ່ເພິ່ນຕຳແລ້ວ ວ່າງາມວ່າຂີ້ຮ້າຍສ່ຳໃດ. ເຫັນແລ້ວທຸກຄົນ ເພິ່ນກໍຈະມາຕາກມ້ຽນແບບນີ້ໃຫ້ມັນແຫ້ງ ເພາະວ່າມັນຖືກນ້ຳເດ້. ເພິ່ນຕຳເພິ່ນຕ້ອງໄດ້ແຊ່ນ້ຳກ່ອນທຸກຄົນ ຜືນີ້ ເພາະວ່າໃຫ້ມັນອ່ອນ ໃຫ້ມັນໜຽວ ມັນຈະບໍ່ຫັກຜື. ກໍຈະມີຫຼາຍສີສະຫຼັບຊັບຊ້ອນທຸກຄົນ. ໂອ້ ງາມຫຼາຍທຸກຄົນ ມາເບິ່ງກໍດີ ສຸດຍອດ ສຸດຍອດ ສຸດຍອດ. ເພາະວ່າເພິ່ນມາຕາກມ້ຽນ ບາງເທື່ອມີຜູ້ຕ້ອງການມາຊື້ ເພິ່ນກໍຂາຍ. ໄມ່ໃຊ່ກະຕັງ ເອົາມາແຄນ ເອົາຕັງມາປາ. ມື້ນີ້ກໍບັນຍາກາດດີດີທຸກຄົນ ຢູ່ບ້ານຢູ່ຊ່ອງ ກໍຈະພາພີ່ພານ້ອງມາເບິ່ງມາຊົມວິຖີຊີວິດບ້ານໄຮ່ບ້ານນາເຮົາ ກະບັນຍາກາດກະເຢັນສະບາຍ. ມື້ນີ້ແບບວ່າມີລົມຫັ້ນນະ ວ່າໜາວຫຼາຍກໍບໍ່ໄດ້ໜາວມື້ນີ້ຫາ. ສ່ວນວ່າຄລິບມາຮອດນີ້ ກະຊິໄດ້ຈົບສ່ຳນີ້ກ່ອນທຸກຄົນ. ຖ້າຊົມຄລິບໜ້າ ສ່ວນວ່າຄລິບນີ້ຂໍກາບຄຳວ່າສະບາຍດີ.